ເອົາ ອັນວ່າ ອັນຄວາມກວ້າງເພິ່ນນີ້ ສ່ຳທີ່ເວົ້າກັນບໍ່? ອັນນີ້ນີ້ 2 ແມັດບໍ່ນີ້? 2 ແມັດປາຍ. 2 ແມັດເທົ່າໃດນະ? 2 ແມັດ 30 2 ແມັດ 30. 2 ແມັດ 3. ແມ່ນ. ນີ້ໜຶ່ງ ຄວາມກວ້າງ ຕົວນີ້ເລີຍ ຄວາມ ຄວາມຍາວ 3 ແມັດປາຍ 3 ແມັດ 20. 3 ແມັດ 20 2 ແມັດ 20. 3 ແມັດ. ຄົນຄາວຽກ ມີສອງຄົນຄາວຽກເນາະ. ເອົາ ເພີ່ມພະລັງກ່ອນເນາະ. ໂດຍ ໂດຍ. ພຸ້ນ ເພື່ອຄ່ຳນີ້ ຈະວ່າແລ້ວບໍ່ຈັກນີ້. ເອົາ ໂດຍ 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 ໂດຍ. ບໍ່ ເທຄານອັນໜຶ່ງຊື່ໆນະ. ອໍ. ແຕ່ບ່ອນເຈາະນ້ຳປອກແມ່. ແບບໃດ? ບໍ່ ມີແຕ່ໃສ່ເຫຼັກເສັ້ນຊື່ໆ ແບບບໍ່ໄດ້ມັດປອກ ບໍ່ໄດ້ມັດຫຍັງເລີຍນະ. ແມ່ນໆ. ອໍ. ແຕ່ຕົວນັ້ນເອົາ ກໍຄືເກົ່ານັ້ນແຫຼະ ແບບນັ້ນເລີຍ. ໄປເບິ່ງກ່ອນບາດນີ້ພີ່ນ້ອງເອີຍ. ຫິ້ວກະເປົາຊິໄປໃສເຮີ້ຍນະ? ໂອ້ຍເນາະ ນ້ອງໄຊເພິ່ນ ຫາພີ່ນ້ອງ ປ້າ ຍັງດີເດ້ນີ້ ມື້ວານນີ້ ຮອບກ່ອນນະ ທາງປະຕູນພານ້ອງໄຊເພິ່ນຂັ້ນດິນຊາຍໄວ້ ຖ້າບໍ່ຊັ້ນນັ້ນ ພໍແຮງຝົນຕົກ ນ້ຳຊິໄຫຼໄປເນາະ. ຍັງດີແຕ່ວ່າຂັ້ນໄວ້ກ່ອນພີ່ນ້ອງເອີຍເນາະ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້. ໄປ ພໍດີທາງອັນຊ່າງແຫຼ້ເພິ່ນມາແລ້ວ ມື້ນີ້ກໍໄດ້ ທາງບ່າວຕູນກໍມາຮອດເຮືອນນ້ອງໄຊ ເພິ່ນກໍຊິຢູ່ຊ່ວງບ່າຍໆແດ່ໜ້ອຍໜຶ່ງເນາະ. ຫຼັງຈາກທີ່ເຂົ້າໄປທາງບ້ານຫ້ວຍຍືງ ໄປຫາທາງຄອບຄົວນ້ອງຄຳເພິ່ນນັ້ນແຫຼະ. ທີແລກວ່າຊິເຂົ້າໄປແຈກເຄື່ອງນີ້ແຫຼະ ແຕ່ວ່າພໍດີອອກມາເບິ່ງກ່ອນ ພໍດີມາເບິ່ງທາງນີ້ກ່ອນເນາະ. ດຽວຊ່ວງແລງໆຈັ່ງຄ່ອຍເຂົ້າໄປໃໝ່ ພີ່ນ້ອງເອີຍ. ເຮັດຮອດໃສແດ່ແລ້ວບາດນີ້ ນັ່ງເຊັດເຫື່ອຍ້ວຍໆຢູ່. ໂອ້ຍເນາະ. ເອົາ ພີ່ນ້ອງເພິ່ນກໍຄອມເມັນໄດ໋ ພີ່ນ້ອງເຂົ້າມາວ່າ ໂອ້ ບ່າວຕູນມາແປກໆເດີ ເຂົ້າມາຫາແຕ່ໝູ່ບ້ານນີ້ ກໍຄືບ່າວຕູນເຂົ້າໄປຫານ້ອງຄຳຫັ້ນແຫຼະ ແຕ່ວ່າແວະເຂົ້າໄປຢ້ຽມຫາທາງພໍ່ຕູ້ເພິ່ນເນາະ ພໍ່ຕູ້ປືນແກັບຫັ້ນແຫຼະ. ບໍ່ແມ່ນແອບມັກເມຍເຂົາບໍ່ຈັກ ເພິ່ນວ່າ. ເຂົາ ໂອ້ຍ ພີ່ນ້ອງເອີຍ ແນວນັ້ນກໍຄິດເນາະ ຄິດແລ້ວຊ່ຳນັ້ນກໍພໍຊະພີ່ນ້ອງ. ບໍ່ເວົ້າຫຼາຍໃຈຮ້າງ ທາງບ່າວຕູນກໍໄດ້. ເອົ້າ ບໍ່ເວົ້າລະ ທາງບ່າວຕູນຊິມາເລື່ອງຂອງບ່າວຕູນ ເຂົ້າມາເບິ່ງງານເບິ່ງການບ່າວຕູນດີກວ່າເນາະ. ຄິດໄດ້ຊ່ຳນັ້ນກໍເບິດແຕ່ຊ່ຳນັ້ນລະພີ່ນ້ອງເອີຍ ຖ້າຄິດໄດ້ຊ່ຳນັ້ນກໍໄດ້. ເອົາ ກໍຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເບິ່ງຄລິບເນາະ. ດຽວເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ລົງມືແລ້ວເນາະ. ຍັງສົ້ມໝາກມ່ວງບໍ່ ສູ່ອັນທາງອັນຊ່າງກິນນະ? ໂດຍ. ບໍ່ ຫວາຍກໍເບິດເທົ່ານັ້ນແລ້ວ. ກິນນຳບໍ່? ໃສ ຫວາຍ ພໍແຕ່ງກໍແຕ່ງໄດ້ເຮີ້ຍເນາະ. ສົ້ມໝາກມ່ວງກະຊໍນີ້ ເບິດໂຕນີ້ແຫຼະ. ໝາກມ່ວງເຮົາຫຼາຍຕົ້ນ. ຢູ່ໃສ? ຍັງນ້ຳຍັງຄືດຳແທ້ນີ້. ຜັກ. ອ້າວ ໂອ້ຍ ນ້ຳຂີ້ຄວາຍ. ນ້ຳຂີ້ຄວາຍ. ໂອ້ຍເນາະ. ບໍ່ຢາກວ່າຊື່ ເຈົ້າກໍມັກແທ້ໆ. ເອົາ ສະບາຍດີເດີຫຼ້າເດີ ສະບາຍດີ. ຮະ ແມ່ນຫຍັງບາດນີ້? ຮະ ສະບາຍດີອ້າຍເດີ. ໂດຍ ມາສອງຄົນບໍ່? ແມ່ນແລ້ວ. ໃສອັນອີກສອງຄົນໄປທາງໃດຊັ້ນ? ຄາວຽກ. ຄາວຽກຄືກັນ. ມີໃຜມາຫາແດ່ບໍ່ມື້ນີ້? ຍັງຢູ່ບໍ່? ທາງລຸງໜວດຍັງບໍ່ທັນມາບໍ່? ໂອ້ ມາແຕ່ເຊົ້າພຸ້ນນີ້ເນາະ. ຕັ້ງຮຽບຮ້ອຍພີ່ນ້ອງເອີຍ. ອັນນີ້ຊິເປັນຫ້ອງນ້ຳເນາະ ຕາມຂະໜາດທີ່ທາງພໍ່ນ້ອງໄຊເພິ່ນຢາກໄດ້ບໍ່? ໃສພໍ່ເຈົ້ານັ້ນລະ ຢູ່ໃສ? ແປງລົດ. ໂອ້ ຫ້ວຍ ເປັນຊ່າງສ້ອມລົດແລ້ວບໍ່ເນາະ? ຄືເກັ່ງແທ້. ອັນວ່າອັນຍື່ນອອກມານີ້ 3 ແມັດຊ່ຳທີ່ເວົ້າບໍ່ອ້າຍ? ແມ່ນບໍ່? ອໍ ຮະ? 3 ແມັດ 20 3 ແມັດ 20 ເນາະ. ຖືວ່າໂອເຄແລ້ວ ເພື່ອເອີ້ນຫຍັງ ຄອນມັນບໍ່ ອອກມານີ້ ກໍຊິຕົກຢູ່ປະມານນີ້ແມ່ນບໍ່? ປະມານນີ້ ພໍດີງາມພີ່ນ້ອງເອີຍ. ຖ້າວ່າໃສ່ 3 ແມັດ 50 ນີ້ຊິຕົກພີ້ ເພື່ອຄອນເພິ່ນຮອດພຸ້ນ ມັນຊິເອັນບາດນີ້ ຫັ້ນນະ. ລຳໄດ້ຊື້ບໍ່? ອັນໃດກໍ ຊັກໂຄກ ບ່ອນເຮົາໄປຖ່າຍນີ້ ຊັກໂຄກກັນບໍ່? ມີບໍ່ ອັນໄຊເອີຍ? ບໍ່ ຕົວນັ້ນເຂົາຈ່າຍນັ້ນ ຄືວ່າເຮັດກັບທີ່ກັບທໍ່ເລີຍຕົວນັ້ນ ຕົວນັ້ນນະ ໄກ່ໄຂ່ຊື່ຕົວນັ້ນ. ອໍ ບໍ່ມີຕົວມົນຕົວນັ້ນ ເຂົາແບບມີປາກມີນັ້ນຊື່ເດ້. ສຸບໃສ່ຜ້ານັ້ນແຫຼະ ເຂົາສຸບໄດ້ເລີຍ. ເອົາໄປບັດອ້ອມເອົາກໍໄດ້ ໃນນັ້ນນະ ເຂົາແກ້ໄຂເບິດ ນັ້ນຊາ ແຕ່ວ່ານັ້ນເຮົາຕ້ອງໄດ້ຊື້ໃໝ່ແມ່ນບໍ່? ແມ່ນ ໂຕອັນວ່າຫົວຊັກໂຄກ ໂຕນັ່ງຖ່າຍນີ້ໄດ໋ ຕ່າງຫາກແມ່ນບໍ່? ແມ່ນ ບໍ່ ຄືວ່າໃສ່ບ່ອນນັ້ນເລີຍ ນັ່ງກັບທໍ່ເລີຍ. ແນວນັ້ນ ທີ່ວ່າອັນເຂົາແຈກໃຫ້ຫັ້ນບໍ່? ແມ່ນ ເຂົາເວົ້າງ່າຍໆກໍແມ່ນເອົາແກ້ໄຂແບບ ແມ່ນ ຜູ້ໃດ ຊົ່ວຄາວຊື່ເນາະ ຊົ່ວຄາວຊື່. ເປັນບາງບ້ານນັ້ນ ຢູ່ບ້ານນີ້ ຫ້ວຍພົງນີ້ ຜ້າມັນແຕກສະລຸລົງໄປເລີຍ. ມັນບໍ່ນັ່ງອາບຂີ້ຢູ່ບໍ່ອ້າຍ? ໂອ້ ບໍ່ ຂໍໂທດນຳພີ່ນ້ອງເນາະ ລາງເທື່ອເພາະວ່ານັ່ງຢູ່ກຳລັງອັນມ່ວນໆຢູ່ ແມ່ນແຫຼະ ເດີວ່າອ້າລົງຫັ້ນແພງແລ້ວເນາະ. ມັນຖືກໄຂ່ເດ້ ໂອ້ໂກຍເນາະ ເລິກຢູ່ນັ້ນ ຂີ້ມັນຈວດ ມີແຕ່ຊາວທໍ່ທີ່ມັນກໍບໍ່ເລິກປານໃດ ຢຽບຖື ເທື່ອບັນຫາຫົກທໍ່ພຸ້ນເດ້ຊະເນາະ. ອັນວ່າແນວໃດຊະ ອັນໂຕນັ້ນນະ ໃສເອົາມາໃຫ້ເຮົາເບິ່ງດູຫາ ຢູ່ໃສ? Mepet akan gi ba? Akan kaki ko le jang lemai mepet lagi akan no gerak lagi. Mepet gi ka? Akan kena gerak ko le jang lemai cocok lagi. ຕ້ອງເບິ່ງກ່ອນໄດ໋ພີ່ນ້ອງເອີຍ ບາດ. ເປັນໄດ້ກິນຢູ່ບໍ່ອຶ່ງມື້ຄືນນີ້? ບໍ່ໄດ້ນະ ບໍ່ ເພິ່ນມາຂາຍຢູ່ເຊໂປນນັ້ນ ເອົາມາແຕ່ພຸ້ນເດ້ ໂອ້ ທັງພະລານ ທັງເມືອງພີນພຸ້ນເດ້ ມາຂາຍຢູ່ຕະຫຼາດນັ້ນຫຼາຍຄັກ. ແປະກຳບົວໃຫ້ຮັກຢູ່ເຊົາໃນແບບ ບໍ່ ເຮົາກໍຖາມແດ່ ຮະ ປະຕູນີ້ ໂດຍ ເອົາເບິ່ງໄດ້ ເອົາເບິ່ງນີ້ບໍ່ ປະຕູຫັ້ນບໍ່? ປະຕູນີ້ນະ ປະຕູເຂົ້າຫ້ອງນ້ຳນະ ແມ່ນ ເອົາໝ່ອງໃດເຂົ້ານະ. ບໍ່ໃຫ້ເຮົາເວລາທີມງານບໍ່ມາແລ້ວ ທີມງານບໍ່ມາແລ້ວຄ່ອຍເຮັດເລີຍ ໂດຍ ຖາມມັນດີກ່ອນ ປະຕູ ມັນ 3 ແມັດປາຍ ມັນກໍກວ້າງຢູ່ແລ້ວ ເຈົ້າ ປະຕູເຂົ້າຫ້ອງນ້ຳ ເອົາໝ່ອງໃດ ເອົາໝ່ອງນີ້ບໍ່ ຫຼືເອົາໝ່ອງນີ້ ເຮົາເອົາໝ່ອງນີ້ ເບິ່ງນີ້ເຮົາອັດເລີຍ ກໍ່ປິດເລີຍຕິ ແມ່ນ ຖ້າເຮັດນີ້ແມ່ນຕ່າງຫາກເນາະ ດຽວເບິ່ງ ເຮົາຊິຖາມເບິ່ງອັນເຈົ້າຂອງເຮືອນເພິ່ນກ່ອນ ວ່າເພິ່ນມັກໃນຮູບແບບໃດ ຄັນເພິ່ນມັກແບບເອົາປະຕູໄວ້ຢູ່ຫ້ອງນີ້ບໍ່ ຕ່າງຫາກເລີຍບໍ່ ກະ ທາງນີ້ອັດເອົາ ແມ່ນ ທາງນີ້ຂັ້ນເລີຍບາດນີ້ ກໍອັນ ກໍ່ຂັ້ນເລີຍບາດນີ້ ຂັ້ນແຕ່ສ່ວນນີ້ມາແລ້ວເປັນຫ້ອງຄົວ ແມ່ນ ຫ້ອງຄົວ ດຽວຖາມເບິ່ງເພິ່ນກ່ອນ ເຫັນບໍ່ ລຸ້ນນີ້ນະ ມັນບໍ່ຍາກຄັບ ໃຊ້ມາເບິ່ງເບິ່ງດູ ມັນມີລຸ້ນໃດແດ່ທີ່ຈະອັນນັ້ນຊະ ມັນຕ່າງລຸ້ນເຂົາຂາຍ ບໍ່ ອັນນີ້ຄືວ່າເຂົາແບບເຂົາທຳໂຄງການເຂົາຈ່າຍເດ້ ມັນບໍ່ໄດ້ບໍ່ຊະ ແບບຊີ້ນະ ສະບາຍດີເດີ ໂດຍ ສະບາຍດີປ້າບຸນຄົງ ໃສ ໃສ ເວລານ້ຳມັນບໍ່ຫຼາຍເດ້ ນ້ຳເດ້ ນ້ຳມັນກໍບໍ່ຫຼາຍ ນ້ຳມັນຂັງບໍ່ຫຼາຍ ບໍ່ແມ່ນມັນຈະຂຶ້ນເດ້ ຫຼາຍເດ້ ແລ້ວກໍເຮັດອັນນັ້ນວິດແຫ້ງເດ້ ບໍ່ ໄດ້ຢູ່ ອັນນີ້ນີ້ຄືທາງລັດເພິ່ນຊ່ອຍນີ້ເນາະ ແມ່ນ ທາງລັດເພິ່ນຊ່ອຍ ພະແນກສາທາເດ້ ໂດຍ ຈ່າຍແບບສຸກເສີນນີ້ກໍໃຫ້ຄົບນະ ຈະແບບຄອບຄົວໃດກໍໃຫ້ມີຫ້ອງເຮັດ ຜູ້ໃດລະຖືວ່າແປະໃສ່ນັ້ນເລີຍ ໂດຍ ນີ້ນະ ມັນຈະແກ້ໄຂເຮັດເຮືອນຕ່າງຫາກມັນບໍ່ໄດ້ດອກ ຖ້າວ່າເຮົາເຮັດແຍກອອກໄປຈັ່ງຊີ້ນີ້ ມັນບໍ່ຄັກປານໃດບໍ່? ບໍ່ຄັກ ຕ້ອງໄດ້ປາດທໍ່ປາດຫຍັງອີກ ປາດທໍ່ຊ່ວມອີກ ແມ່ນ ອໍ ສ່ວນຫຼາຍເຂົາປ່ຽນໃໝ່ ໃດບໍ່ມີແລ້ວໃສ່ເອົານັ້ນເລີຍໄດ້ ເວົ້າງ່າຍເຮັດສະເພາະອັນ ຖ້າວ່າຜູ້ໃດບໍ່ມີກໍສາມາດເອົາໂຕນີ້ໃຊ້ຊົ່ວຄາວໄປກ່ອນໄດ້ຢູ່ ເຫັນເຮືອນປູນາກະ ບ່າວສຽງຊື້ໃໝ່ ຈັກເທົ່າໃດເນາະ ອັນນັ້ນເນາະ ຍັງວ່າຖາມບ່າວສຽງ ຕ້ອງເຄື່ອງອຸປະກອນນີ້ພັດລຸງ ຕ້ອງຖາມລຸງໜວດແຫຼະ ແນວນີ້ ລຸງໜວດເພິ່ນຍັງບໍ່ເຫັນມາຢູ່ບໍ່ມື້ນີ້ນະ? ບໍ່ ບໍ່ເຫັນ ຍັງບໍ່ເຫັນມາຢູ່. ຄືຂຶ້ນມາແຕ່ມື້ວານນີ້ແຫຼະເນາະ ເພາະວ່າລາວຮັບອຸປະກອນຫັ້ນນະ ເລື່ອງຂອງເລື່ອງນະພີ່ນ້ອງ. ອັນພໍດີລະ ມາຖາມເບິ່ງບາດນີ້ ອັນວ່າທາງນາຍຊ່າງລາວວ່າ ປະຕູນີ້ຊິຕັ້ງໄວ້ຢູ່ໝ່ອງໃດ? ຢູ່ຫ້ອງນີ້ບໍ່ ຫຼືເອົາໄວ້ໃນຫ້ອງເຮືອນຄົວລາວວ່າ? ເອົາໄວ້ຢູ່ຫ້ອງນີ້ໂດຍສະເພາະເນາະ. ປຸດເຂົ້າມາແມ່ນເຂົ້າຫ້ອງນ້ຳເລີຍ. ອັດເລີຍນີ້ລະ. ມີແຕ່ວ່າ ສົ່ງນີ້ ສົ່ງລົງຄົວ. ແມ່ນ ເອົາຕາມນັ້ນແຫຼະເນາະ ນາຍຊ່າງ ຕາມນັ້ນ ເພາະວ່າມັນຂັ້ນຕ່າງຫາກເລີຍ. ມານີ້ລະແມ່ນປະຕູເຂົ້າຫ້ອງນ້ຳໂຕນີ້. ໄດ້ຢູ່ ໄດ້ຢູ່ ຄຳວ່າແນວນັ້ນເນາະ. ເອົາ ອັນວ່າ ອັນຄວາມກວ້າງເພິ່ນນີ້ ສ່ຳທີ່ເວົ້າກັນບໍ່? ອັນນີ້ນີ້ 2 ແມັດບໍ່ນີ້? 2 ແມັດປາຍ. 2 ແມັດເທົ່າໃດນະ? 2 ແມັດ 30 2 ແມັດ 30. 2 ແມັດ 3. ແມ່ນ. ດີໜ້ອຍໜຶ່ງ ຄວາມກວ້າງ ຕົວນີ້ເລີຍ ຄວາມຍາວ 3 ແມັດປາຍ 3 ແມັດ 20. 3 ແມັດ 20 2 ແມັດ 20. 3 ແມັດ. 3 ແມັດ 5 ມັນຢ້ານມັນໄມ້ເດ້ ໄມ້ເຮົາມີແຕ່ 5 ຄູນ 10 ຢູ່ນັ້ນບໍ່ ມັນເດັ່ນກັນມານັ້ນນະ. ໂດຍ. ຕົວນີ້ພໍດີງາມ ພໍດີຄັກແລ້ວສ່ຳນີ້ເນາະ. ເອົາ ພີ່ນ້ອງເອີຍ ນີ້ກໍເປັນທາງຫ້ອງນ້ຳວ່າຊັ້ນຊະ ຝັ່ງຫ້ອງນ້ຳ ແຕ່ວ່າຝັ່ງທາງນັ້ນ ອັນພໍດີລະ ບາດນີ້ຂ້ອຍຊິມາຖາມເຈົ້າ ບ່າວບຸນຄົງ ວ່າພີ່ ອັນວ່າເຈົ້າລົມກັບອ້າຍຊ່າງລາວວ່າແນວໃດເກາະ? ອັນວ່າຢາກກໍ່ອັນນີ້ຊິບໍ່ ລາວວ່າ ເຈົ້າເວົ້ານະ. ໂອ້ຍ ເວົ້າກໍເວົ້າ ເວົ້າ ເວົ້າ ເພິ່ນເວົ້າມ່ວນ ເວົ້າມ່ວນຊື່ຫັ້ນນະ ໃຫ້ມັນງາມຫັ້ນນະ. ໂອ້ ເວົ້າມ່ວນ ເວົ້າແບບມັນຊື່ໆຊິບໍ່? ເວົ້າແບບເຫັນອັນນັ້ນ ຫ້ອງນ້ຳມັນຫຍັງກໍ ນ້ອງປາຫັ້ນເດ້. ອໍ. ໂອ້ ແບບນັ້ນຄັກແລ້ວ. ເພິ່ນກໍເວົ້າກໍບໍ່ເປັນຫຍັງຫັ້ນນະ. ເຮົາຈະໄດ້ແບບນີ້ແບບນັ້ນບໍ່ແມ່ນດອກ. ແຕ່ອ້າຍກໍເວົ້າວ່າ ເພາະເພິ່ນຢາກໄດ້ແບບນັ້ນ ເຮືອນເຂົານັ້ນງາມ. ໂດຍ. ນັ້ນອ້າຍກໍ ແລ້ວກໍແບບວ່າ ເລື່ອງແບບວ່າເລື່ອງອັນສ້າງ ຢ່າແຫຼະ ເຂົາວ່າອັນແບບວ່າລາຄາມັນຊິຂຶ້ນຫັ້ນນະ ປະຢັດນີ້ນະ. ໂດຍ. ເຮົາກໍແບບວ່າສຸດໂຕ ແບບວ່າຢ້ານເປືອງນີ້ແຫຼະ ເວົ້າຫຍັງກໍໄດ້ ແບບວ່າເຮົາກໍຮູ້ແບບວ່າຜູ້ໃຫຍ່ເພິ່ນຊ່ອຍຢູ່ໄດ້ນັ້ນໄດ້ນີ້ ເຮົາກໍໄດ້ຫັ້ນນະ. ໂດຍ. ໄດ້ເຮົາເອົາໃນນັ້ນນະ. ເຈົ້ານະເວົ້າແຄ່ວ່າມັນເຫັນ ໂດຍ ເວົ້າພື້ນ ເວົ້າພື້ນມັນຊື່ໆ ແບບຊີ້ນະງາມ. ວານນີ້ວ່າເວົ້າໃສ່ນະ. ເຈົ້າເຫັນຂອງໃຜກໍ່ ເຮືອນນ້ອງປາເພິ່ນນັ້ນບໍ່? ພີ່ນ້ອງເພິ່ນກໍຄອມເມັນມາຢູ່ ເວົ້າພື້ນຊື່ ໆ ບອກຢູ່ວ່າແບບຊັ້ນກໍຄັກຄືກັນ ທັງງາມທັງງາມ ພີ່ນ້ອງກໍເວົ້າເຖິງດ້ວຍງົບວ່າຊັ້ນຊະ. ແມ່ນ. ເນາະ ເວົ້າເຖິງເລື່ອງງົບ. ເຮົາກໍແຮ່ງປະຢັດແຫຼະ ຄືທາສີເຮືອນນີ້ເຮົາ ແຕ່ວ່າເຮົາທາເປັນ ເຮົາກໍທາແບບວ່າປະຢັດງົບນີ້ແຫຼະ. ສ່ວນໃດທີ່ເຮົາເຮັດໄດ້ເນາະ ສ່ວນໃດທີ່ເຮົາລົດຄ່າໃຊ້ຈ່າຍລົງ ເຮົາກໍ ໂດຍ ທາເອງ. ແມ່ນ. ໂດຍທີ່ບໍ່ໄດ້ຈ້າງເນາະ. ໂດຍ ແມ່ນ. ເອົາວ່າ ຖ້າວ່າແບບຊັ້ນກໍມີແຕ່ນີ້ລະ ເອົາຕາມແຜນເດີມໄປແຫຼະ ເລື່ອຍຊ່າງເດີ. ເພາະວ່າມັນຄືເວົ້າຫັ້ນແຫຼະ ຖ້າວ່ານັ້ນແຫຼະ ມັນກໍ່ຂຶ້ນມາອີກປະມານແມັດໜຶ່ງ ແຕ່ທີ່ເຫຼືອໃສ່ຝາໂຊລາແລ້ວມັນຢາກແພງແດ່. ໂດຍ. ກໍຊິວ່າແລ້ວ ໜຶ່ງມາກັບມັນງົບເຮົານີ້ແຫຼະ. ໂດຍ. ມັນບໍ່ມີ. ອັນນີ້ກໍໄດ້ແລ້ວ ອັນນີ້ ເນາະ ອັນນີ້ໝາຍໄວ້ ອັນເຮັດຫຍັງອັນນີ້ ກໍ່ຂຶ້ນກ້ອນໜຶ່ງແຫຼະ ໃສ່ນັ້ນບໍ່? ຈັບລະດັບນ້ຳເດ້ ກັບເສົາຕົວນັ້ນເດ້. ອໍ. ໃຫ້ມັນຫຼຸດຕົວນັ້ນ. ເອົາມຸງກະເດີບມາເດ້. ອໍ ເປີດລານໄມ້ລົງອະເນາະ. ເອົາ ກໍໂອເຄແລ້ວລະພີ່ນ້ອງເອີຍ ກໍຖືວ່າກໍ່ແລ້ວກໍຝັ່ງນັ້ນກໍຖືວ່າຍຶດເຮືອນໄວ້. ຢາກໃສ່ຝາທາງນີ້ກໍຄືເວົ້າແຫຼະ. ມັນຝາມັນບໍ່ໄດ້ຊື້ແລ້ວກັນ. ບໍ່? ເຮືອນມັນລົມມັນໄປພຸ້ນໝົດນີ້. ກໍບໍ່ຄ່ອຍຕົງແດ່ໜ້ອຍໜຶ່ງ. ແມ່ນ ບໍ່ຕົງໜ້ອຍໜຶ່ງ. ໄວ້ແລ້ວ ເຮັດຕາມແບບມັນນີ້ແຫຼະ ຕົວເກົ່າແລ້ວແຫຼະ. ຫາກບໍ່ຕູນພໍຮູ້ຢູ່ ອັນຢູ່ໝ່ອງນີ້ພີ່ນ້ອງ ເປັນຫຍັງມັນເຖິງຢາກວັບລົງຫັ້ນ ຕັ້ງແຕ່ຊ່ວງປັບໜ້າດິນກັນກ່ອນເນາະ ບ່າວບຸນຄົງ. ໂດຍ. ຢູ່ຫັ້ນນະເປັນນ້ຳໄດ໋ເນາະ ເປັນສາຍຮ່ອງນ້ຳໄດ໋. ໂດຍ ແລກໆຫັ້ນນະ ພໍຮູ້ຢູ່ ມັນຢາກຫວ່ຳລົງທາງນັ້ນ ຮັບໂດນມາ ມັນຢາກໄປຢູ່ ແລກໆມັນລະຕົງ ແມ່ນໆໆ ໜ້າດິນວ່າຊັ້ນຊະ ດິນຕົງນັ້ນນະ ມັນຢາກຍຸບຕົງນັ້ນນະ ໝ່ອງກອງດິນນະເນາະ ບ່າວບຸນຄົງເນາະ ຕັ້ງແຕ່ຊ່ວງປັບໜ້າດິນຊ່ວງນັ້ນກໍແມ່ນຢຽບປູວາບປູວາບຢູ່ເດ້ ກໍມັນນີ້ ສາຍຮ່ອງນ້ຳວ່າຊັ້ນ ເຄາະອອກມານີ້ ປ້າ ມື້ຄືນນີ້ຝົນຕົກແຮງອີກ ໄດ້ບໍ່ ໄປຫາກິນຢູ່ບໍ່ມື້ຄືນນີ້? ບໍ່ໄດ້ໄປ ບໍ່ໄດ້ໄປເລີຍ ໂອ້ ສຸດອີ່ຫຼີມື້ຄືນນີ້ນະ ແຕ່ວ່າຮົ່ວ ຮົ່ວບໍ່? ຈຸດໃດນີ້? ຈຸດແບບນັ້ນໆ ເຮັດ ສາບອັນນັ້ນ ມັນຮົ່ວມັນນະ ມັນເລີຍສາບ ສາບ ມີອັນນາທີ ນາທີເລີຍ ຄັນວ່າມັນຮົ່ວ ເຮົາຕອກຕະປູນີ້ກໍໄຄແນ່ ເຮົາຊິເອົາອັນນັ້ນຢາງກໍໄດ້ໃສ່ ໂຕມັນຮົ່ວໂຕແບບນັ້ນເລີຍນະ ໂຕແບບເຂົາຕໍ່ນະ ບໍ່? ຢູ່ຫ້ອງໃສ່ຫັ້ນ ໂອ້ ໃສ່ເຈັດບ່ອນຫັ້ນນະ ປາດໂທ້ ຮົ່ວຫຼາຍໝ່ອງຫຼາຍບ່ອນເດ້ຊັ້ນເນາະ ບ່ອນຫ້ອງເຮົານອນນີ້ກໍສອງ ໃສ່ຫັ້ນສາມ ຢູ່ນອກນຳອີກ ຢູ່ນອກແນ່ ແມ່ນ ນອກ ມັນເປັນນຳຫຍັງເນາະ? ກ່ອນໂຕເພິ່ນຕອກຕະປູບໍ່ຖືກ ມັນບໍ່ ແລ້ວກໍບ່ອນໂຕແບບນັ້ນມັນສາບ ສາບແບບນຳກັນຫັ້ນນະ ຕ້ອງມີແຫຼະໝ່ອງມັນນີ້ເນາະ ຜິດພາດແນ່ໜ້ອຍໜຶ່ງນີ້ນະ ປະກົບໜ້ອຍບໍ່ ຫຼືວ່າແນວໃດ? ປະກົບຕະປູນີ້ ຕອກຕະປູມັນຫຼຽມມັນບໍ່ເປັນຫຍັງ ບໍ່ ເຂົາຕອກມັນຄຸຍມັນເລີຍ ມັນບໍ່ຄືສັງກະສີສີຂາວ ມັນເປັນໝົນເປັນນັ້ນ ອັນນີ້ມັນພຽງເດ້ສັງກະສີ ເປັນຮ່ອງເນາະ ຮ່ອງ ຮ່ອງໃຫຍ່ ຮ່ອງໃຫຍ່ຕອກກາງມັນ ມັນຄືວ່າລະ ມີສ່ວນຢູ່ ຕອກບໍ່ເປັນໃນຫົວດີຄືວ່າລະ ທອດເປັນຟອງກໍບໍ່ເປັນຫຍັງ ສ່ຳໃດສ່ຳໜຶ່ງ ສັງກະສີແບບຮ່ອງມັນເປັນ ເນາະ ກົມນັ້ນ ເອົານ້ຳກິນ ໂອເຄ ພີ່ນ້ອງເອີຍ ດຽວອັນເອົາເຄື່ອງດື່ມມາໃຫ້ທາງອ້າຍຊ່າງເພິ່ນກ່ອນຈັກໜ້ອຍ ຮຽບຮ້ອຍແລ້ວ ບ່າວບຸນຄົງເອີຍ ຕົ້ມອຶ່ງເຂົ້າຄັກຂ້ອຍກໍໄດ້ ດຽວເອົາອັນຮຽບຮ້ອຍມາໃຫ້ອ້າຍຊ່າງເພິ່ນກ່ອນ ຮ້ອນແທ້ໆ ຄ່ຳມາຊິຕົກອີກບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ ພີ່ນ້ອງເອີຍ ດຽວເອົາເຄື່ອງດື່ມມາໃຫ້ທາງອ້າຍຊ່າງເພິ່ນກ່ອນ ມາສອງຄົນວ່າຊັ້ນ ອີກສອງຄົນຄາວຽກ ນີ້ສອງຄົນຄາວຽກເນາະ ເອົາເພີ່ມພະລັງກ່ອນເນາະ ໂດຍໆ ເພື່ອຄ່ຳນີ້ຈະວ່າແລ້ວບໍ່ຈັກນີ້ ເອົາ ໂດຍ ໂດຍ ທຳຕັ້ງເສົາແນ່ກໍກໍ່ອີກ ໄວສ່ຳນີ້ແຫຼະ ໂອ້ຍ ສຸດແລ້ວນີ້ ສອງຄົນຕັ້ງເສົາ ແລ້ວກໍ່ນຳບືນນີ້ກໍຊິຈວດໄດ້ລັອກ ແລ້ວເພິ່ນແລ້ວນີ້ ສອງຄົນນີ້ແຫຼະ ເອົາຄາວຽກ ເພິ່ນຍັງບໍ່ແລ້ວບໍ່? ໂດຍ ເພິ່ນແລ້ວກ່ອນເຮັດທາເນາະ ທາງນີ້ເນາະ ເພິ່ນເຂົ້າໃໝ່ ໃໝ່ອີກ ເອົາ ມີແຕ່ເຮັດໃນສ່ວນທີ່ອັນນີ້ລະ ອັນພວກກໍ່ນີ້ແຫຼະໄປຖ້າເດີ ເດີ ໄມ້ຈັ່ງວ່າດຽວອັນ ໄມ້ ແມ່ນ ພວກໄມ້ພວກຫຍັງຫັ້ນແຫຼະພີ່ນ້ອງ ເພາະວ່າມັນ 22 ເສັ້ນຫັ້ນນະ 22 ເສັ້ນ ແລ້ວບໍ່ຮູ້ວ່າມັນ ເຂົາຊິເອົາມາສົ່ງບໍ່ ຫຼືວ່າຈັ່ງໃດ 22 ຫຼາຍຢູ່ເນາະ ກໍໜ້າຊິມາສົ່ງຢູ່ລະຫວາ. ເພາະວ່າໄປຫຼາຍຄົນເນາະ. ດິນບລັອກກໍມີຕົວຄົດ ມີຕົວຊື່ຄືກັນເນາະ ບໍ່? ມີ ມີບໍ່? ມີ ຢູ່ນຳແບບມັນໄດ້ເຮົາວ່າເນາະ. ບໍ່ ແບບເຂົາ ເວລາເຂົາອັດ ອອກໄປລ້າງມັນເດ້ ເຂົາເອົາໄວ້ຫັ້ນເດ້ ດິນບໍ່ນັ້ນຍັງອ່ອນ ຍັງອ່ອນຍັງຢູ່ຕິ. ຍັງບໍ່ທັນແຂງທັນແໜ້ນປານໃດເນາະ. ເອົາໄວ້ມັນ ກິນ ແນວອື່ນບໍ່ເຄີຍກິນ ມັນກຸ້ມໆນະ ມັນ ຄົນບໍ່ພຽງ. ມັນບໍ່ໄດ້ພຽງ ຄືເສົາຄືກັນນະ ເສົາດິນຄືກັນ. ໂດຍ. ຄັນເຮົາບໍ່ໄດ້ເອົາໄວ້ຄັກ ຕ້ອງຄົດລົດເຮົາມາໃສ່ເຂົາ. ມັນບໍ່ທັນໄດ້ແຫ້ງເດ້. ກໍມີສ່ວນຢູ່ຄືວ່ານັ້ນແຫຼະເນາະ. ອັນໂຕອັນກະເບື້ອງເຮືອນນ້ອງປູນາເພິ່ນອັນຕິດແລ້ວແລ້ວບໍ່ຊະ ໂຕນັ້ນ? ແລ້ວແລ້ວ ຮຽບຮ້ອຍແລ້ວເນາະ. ແມ່ນ. ປິດຈອບໄປແລ້ວທັງ ຂຶ້ນມານີ້ກໍຕ້ອງໄດ້ເທຄານຢູ່ບໍ່ນີ້? ເທແລ້ວເນາະ. ເທກໍເອົາສ່ຳນີ້. ເຮັດງານນີ້ກໍຢ້ານນຳນັ້ນແຫຼະ ງົບມານີ້ແຫຼະ ກໍຈະເຮັດຄານໃຫ້ມັນປູນແດ່ຫຍັງແດ່ ເຫັນບໍ່? ໂດຍ. ຢ້ານເຮືອນສ່ຳນີ້ມີແຕ່ຕົວນີ້ດຶງກັບຕົວນັ້ນໄດ້ ວ່າ ຢູ່ແລ້ວເນາະ ເນາະ ໄດ້ຢູ່ແລ້ວ. ສົມແລ້ວແຕ່ທີມງານວ່າໃຫ້ເຮັດການ ໃຫ້ໄດ້ກໍໃຫ້ເຮັດນະ ເບິ່ງເຮືອນສ່ຳນີ້ຊິ ມັນກໍບໍ່ກວ້າງປານໃດ ບໍ່ຮັບນ້ຳໜັກປານໃດວ່າມັນ. ເຮືອນເລີຍ ບໍ່ຕີປານໃດ. ບໍ່ ແບບເຮືອນເຮົາບໍ່ມີຮັບນ້ຳໜັກມີຫຍັງ ໂອ້ ບໍ່ຢ້ານ ບໍ່ໄດ້ແລ້ວ ຕ້ອງໄດ້ ຕ້ອງໄດ້ເທຕົວນັ້ນເນາະ. ຕ້ອງໄດ້ຄານຕົວນັ້ນ. ສຸດແລ້ວແຕ່ທີມງານວ່າແນວໃດ. ຕົວນີ້ຊິເປັນເດັກຫຍັງຊະນີ້ ລຸງໜວດຊື້ມານີ້? ຕົວນີ້ເປັນເດັກປະເພດໃດນີ້? ແຕ່ວ່າເຮົາຕ້ອງຊື້ນີ້ແຫຼະ ຕ້ອງເຮັດນັ້ນ ຕ້ອງເຫຼັກລວດເຫຼັກຫຍັງຕ້ອງໄດ້ຄົບ. ແມ່ນ ແມ່ນ. ນີ້ມີຊື້ແຕ່ເຫຼັກຕົວນີ້ເຮັດ ລວດຫຍັງກໍບໍ່ໄດ້. ຕ້ອງມີລວດມີຫຍັງມັດ ແມ່ນ ປອກມັດຫຍັງຂ້າງໃນເດ້ເນາະ. ມັນລວດຫຍັງອັນນີ້ເນາະ? ມາເຮັດໃນສ່ວນໃດອັນນີ້? ເຫຼັກຫົກບໍ່ນີ້ນະ? ມີແຕ່ສ່ຳນີ້ ມັນບໍ່ຈັກຄຸມເຮັດຄືວ່າແຫຼະ. ນີ້ລາວຊິເອົາມາໃສ່ໃນສ່ວນໃດ? ຊິໄວ້ເທຄານນີ້ປະຈັກ? ແມ່ນບໍ່? ແມ່ນບໍ່ ບ່າວບຸນຄົງ? ແມ່ນ. ຮະ? ໂດຍ. ເອົາໄວ້ເທຄານບໍ່? ເຫຼັກຕົວນີ້ເດ້. ແມ່ນຕິ. ຮູ້ນຳອັນນ່າ ລຸງໜວດ. ບ່າວບຸນ ຖ້າວ່າເທຄານນີ້ມັນຕ້ອງມີລວດມັດອີກເດ້ນີ້. ບໍ່ ເທຄານອັນໜຶ່ງຊື່ໆນະ. ອໍ. ແຕ່ເພິ່ນເຈາະນ້ອງປອກແມ. ແບບໃດ? ບໍ່ ມີແຕ່ໃສ່ເຫຼັກເສັ້ນຊື່ໆ ແບບບໍ່ໄດ້ມັດປອກ ບໍ່ໄດ້ມັດຫຍັງເລີຍນະ. ແມ່ນໆ. ອໍ. ແຕ່ເທົ່ານັ້ນເອົາ ກໍຄືເກົ່ານັ້ນແຫຼະ ແບບນັ້ນກໍດີກວ່າບໍ່ໃສ່. ມີແຕ່ເຫຼັກເສັ້ນຄຶ່ງຕົງໄປຊື່ບໍ່? ມີແຕ່ເຫຼັກເສັ້ນຕົງໆໄປຊື່. ບໍ່ໄດ້ມີປອກມີຫຍັງ? ບໍ່ ກໍມີປອກ ກໍມີເຫຼັກລວດ ມີຫຍັງແນວເຮົາມັດ. ມັນກໍບໍ່ແໜ້ນປານໃດແຫຼະເນາະ ເພາະວ່າແນວນັ້ນກໍໄດ້. ຖ້າວ່າເທຄານຕ້ອງເຮັດມັດປອກມັດຫຍັງຈັບເຈືອແລ້ວ ມັນຈັ່ງແໜ້ນຈັ່ງໜາ ໄດ້ເຮັດທັງທີແຫຼະ. ຖ້າວ່າຄຶ່ງໄປແຕ່ເສັ້ນ ຄຶ່ງຕົງໄປຄືສາຍເຊືອກຈັ່ງຊີ້ຊື່ນີ້ ແລ້ວກໍເທປູນທັບໄປຊື່ນີ້. ມັນກໍບໍ່ຄັກແຫຼະ. ເຮັດແນວໃດ? ຕົວໃດ? ຕົວນັ້ນບໍ່? ເຫຼັກບໍ່? ຊິແມ່ນຕິ ແມ່ນ ແບບວ່າເທຄານອັນດຽວ ເທຄານແບບທຳມະດາ ສອງເສັ້ນບໍ່? ຍັງບໍ່ເຫັນລາວຢູ່ ລຸງໜວດກະ. ເພາະວ່າລຸງໜວດໄກເທົ່າພຸ້ນລະບໍ່ ກໍບໍ່ບຸນ. ບໍ່. ແມ່ນໆ. ເພິ່ນເທົ່າພຸ້ນແດ່ເລີຍຈ້ະ. ກຳລັງພວກເຈົ້າ. ຫຼືວ່າຊິວາງເສັ້ນໜຶ່ງແລ້ວເອົາດິນບລັອກທັບ? ແມ່ນ ເອົາດິນບລັອກທັບ ຂຶ້ນໄປເລື້ອຍໆ ຊິບໍ່? ສາມຫ້ອງ ເອົາເສັ້ນໜຶ່ງໃສ່. ອາໄສກ້ຽວຕົວນັ້ນຍຶດກັບຕົວນັ້ນໃຫ້ມັນອັນນັ້ນໆເນາະ ໃຫ້ມັນແໜ້ນໜາແນ່ນານີ້. ທາງລຸງໜວດເພິ່ນວ່າແນວໃດຊະ ບ່າວຕູນ? ຈັ່ງວ່າ ຂ້ອຍກໍຍັງບໍ່ຮູ້ນຳລາວ ລາວຊື້ມາແຕ່ແນວນັ້ນນະ ກໍຈັ່ງວ່ານັ້ນນະ. ຈັກລາວຊິໃຫ້ເຮັດແບບໃດຫັ້ນນະ ເທຄານມັນ ຖ້າວ່າເທຄານ ຖ້າວ່ານັ້ນມັນຕ້ອງມີເຫຼັກປອກເຫຼັກຫຍັງມັດຈັບເຈືອຫັ້ນແຫຼະ ຈະໄດ້ແໜ້ນໄດ້ໜາຫັ້ນນະ. ມັນກໍຕ້ອງເທຄານຢູ່ແລ້ວແຫຼະ. ແມ່ນ. ຂຶ້ນຮອດນີ້ກໍຕ້ອງເທຄານເດ້ ທັບອັນປະຕຸງປະຕູນີ້. ແມ່ນ. ພວກບານປະຕູເດ້ຊະ ມັນຕ້ອງໄດ້ທັບແລ້ວ. ເທຄານມັນກໍບໍ່ແໜ້ນແລ້ວເນາະ ຫັ້ນນະ. ບໍ່ ເຮັດອັນນັ້ນກໍໄດ້ຄືກັນ ເສັ້ນໜຶ່ງ ໂຄ້ງອ້ອມເອົານີ້ບໍ່ ກອດເອົານະ. ເພິ່ນໃຫ້ສະຫວ່ານຕອກເທິງ. ຕອກສະຫວ່ານສີ່ ໜຶ່ງ ວາງແນບ ໂອ້ ໂອ້ ຕາຍ ແນບໄປນີ້ເດ້ ແນບໄປນີ້ ຕໍ່ເສັ້ນໜຶ່ງ ມັນຈຶ່ງປະຢັດງົບແດ່. ໂອ້ ມັນກໍຊິທຳນອງນັ້ນຫັ້ນແຫຼະເນາະ ຄຳວ່າແນວນັ້ນ. ເອົາ ເຮັດໄປນຳໂລດເດີອ້າຍເດີ ຄຸຍໄປນຳໂລດ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງ ມີແຕ່ເອົາໂຕສ່ວນທີ່ເຮົາມີໄປກ່ອນ ເຮັດໄປກ່ອນ. ຜູ້ຊື້ເຄື່ອງເພິ່ນກໍຍັງບໍ່ທັນໄດ້ມາຄຳນວນໃຫ້ນຳກັນ ມັນໂດດຍາກໆຢູ່ໜ້ອຍໜຶ່ງ. ຄືທາງເຮົານີ້ບໍ່ມີ ເຮົານະ ກໍມັນນີ້ນະ ເຮົາກໍຄືເວົ້າຫັ້ນແຫຼະ ໄດ້ແຕ່ຄ່າຊ່າງຊື່ໆ ກໍມັນ ຢ່າໄປຂຸດມັນລະ ໄປຈິ້ມມັນຫຍັງຫັ້ນນະ ຢ່າໄປຈິ້ມມັນອອກ ໃຫ້ມັນແໜ້ນມັນໜາ ເຈົ້າຂອງເພິ່ນຊິຈິ້ມອອກບໍ່ຊະ? ໂອ້ຍເນາະ. ເອົາ ໂອເຄເດີຊັ້ນເດີ ດຽວຈັ່ງຄ່ອຍວ່າກັນເນາະ ດຽວພໍ້ໜ້າລຸງໜວດ ຊິຖາມລຸງໜວດອີກເທື່ອໜຶ່ງ ຍັງບໍ່ເຫັນລາວຢູ່ເບິດມື້ມື້ນີ້ເນາະ. ໄປ ຢູ່ດີມີແຮງ ດຽວມີຫຍັງກໍປຶກສາກັນເນາະ. ໂດຍ ມັນພໍດີນີ້ນະ ເຫຼັກນີ້ພີ່ນ້ອງ ມັນລົດຈັກຈັ່ງໃດເນາະ ຖືວ່າເຮັດເອົາຊ່ຳນັ້ນກໍໄດ້ຢູ່ ຕາມທີ່ວ່ານັ້ນແຫຼະ ໄດ້ຄືກັນ. ຕອນນີ້ມັນມີນ້ຳອັ່ງເລິງຢູ່ບໍ່ຈັກອັນນີ້ນະ ຝົນຕົກມື້ຄືນນີ້ ບໍ່ມີກົບມີຂຽດບໍ່ເນາະ? ຮ້ອນແທ້ໆ ພີ່ນ້ອງ. ເອົາມາເບິ່ງຢູ່ໃນສ້າງນີ້ກ່ອນ ຕົກມື້ຄືນນີ້ນ້ຳໄຫຼອອກມາພຸ້ນ. ອ້າໂທ້ ຫວາຍ ຂຸດອູຕົວບາດນີ້ ຮຽບຮ້ອຍ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ເຮືອນນ້ອງໄຊເພິ່ນກໍ ຊ່າງເພິ່ນມາດຳເນີນການແລ້ວເນາະ ກຳລັງລົງມືເຮັດ ຕັ້ງເສົາ ແລ້ວກໍກໍ່ ພີ່ນ້ອງເອີຍ ໃນສ່ວນຫ້ອງນ້ຳເນາະ. ກະລໍເບິ່ງລໍຊົມນຳກັນໃນຕອນຕໍ່ໄປ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ສຳບາຍດີເດີ ພີ່ນ້ອງເດີ ໄປ.